ລາວ-ຫວຽດນາມສືບຕໍ່ຮ່ວມມືວຽກງານສະກັດກັ້ນຕ້ານອາຊະຍາກຳ ແລະ ຕ້ານຢາເສບຕິດ. ວັນທີ 6 ທັນວາ 2025 ກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ລົງນາມບົດບັນທຶກການຮ່ວມມືສະກັດກັ້ນຕ້ານອາຊະຍາກຳ, ຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ ຄັ້ງທີ 14 ມີຂຶ້ນພາຍຫຼັງສຳເລັດກອງປະຊຸມຮ່ວມມືສອງຝ່າຍທີ່ແຂວງຈຳປາສັກ. ຕາງໜ້າຝ່າຍລາວລົງນາມໂດຍທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕາງໜ້າຝ່າຍຫວຽດນາມລົງນາມໂດຍທ່ານພົນໂທ ຫງວຽນ ວັນລອງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ເຂົ້າຮ່ວມເປັນສັກຂີພະຍານ ມີຮອງຫົວໜ້າຫ້ອງການວ່າການກະຊວງ, ກົມໃຫຍ່ຕຳຫຼວດ, ກົມວິຊາສະເພາະ ແລະ ປກສ ແຂວງ. ພົນຈັດຕະວາ ສາລີ ພຸດທະວົງ ຮອງຫົວໜ້າກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບລາວ ໄດ້ລາຍງານການຈັດຕັ້ງປະຕິບັດແຜນການຮ່ວມມືໃນ 1 ປີຜ່ານມາໃຫ້ຮູ້ວ່າ ການຈັດຕັ້ງປະຕິບັດເນື້ອໃນບົດບັນທຶກກອງປະຊຸມຄັ້ງທີ 13 ຕົວຈິງ ເຫັນໄດ້ວ່າແຕ່ລະຝ່າຍໄດ້ມີຄວາມພະຍາຍາມສູ້ຊົນ, ຮັບຜິດຊອບຢ່າງຈິງຈັງ ແລະ ມີໝາກຜົນຕົວຈິງເກີດຂຶ້ນຫຼາຍດ້ານ, ເຊິ່ງສະແດງອອກຄື ໄດ້ປະສານງານແລກປ່ຽນຂໍ້ມູນຂ່າວສານດ້ານອາຊະຍາກຳ, ການກວດພິສູດເປົ້າໝາຍອາຊະຍາກຳປະເພດຕ່າງໆ, ເປົ້າໝາຍໄລ່ຊອກໄລ່ຈັບ ແລະ ຂໍ້ມູນກ່ຽວກັບອາຊະຍາກຳທີ່ກ່ຽວຂ້ອງອື່ນໆ ທີ່ຫວຽດນາມສະເໜີມາໃຫ້ກົມໃຫຍ່ຕຳຫຼວດຊ່ວຍກວດກາ ມີທັງໝົດ 52 ເລື່ອງ, ໄດ້ກວດພິສູດ ແລະ ແກ້ໄຂແລ້ວ 24 ເລື່ອງ, ຍັງສືບຕໍ່ດຳເນີນຢູ່ ມີ 28 ເລື່ອງ, ຈັບເປົ້າໝາຍຄົນຫວຽດນາມທີ່ກະທຳຜິດ ແລ້ວເອົາຕົວຫຼົບໜີມາລີ້ຊ່ອນຢູ່ລາວ ເພື່ອສົ່ງໃຫ້ຫວຽດນາມໄດ້ທັງໝົດສາມຄົນ. ກຳລັງຕຳຫຼວດລາວ ແລະ ກຳລັງຕຳຫຼວດຫວຽດນາມ ຮ່ວມກັນມ້າງຄະດີຢາເສບຕິດທັງໝົດ 58 ເລື່ອງ, ຈັບຜູ້ຖືກຫາໄດ້ 113 ຄົນ, ຍິງ 16 ຄົນ, ຍຶດຂອງກາງປະເພດຢາເສບຕິດຕ່າງໆ ຄື ຢາບ້າ 83,403 ກິໂລກຣາມ, ເຮໂຣອິນ 13,314 ກິໂລກຣາມ, ໄອສ໌ 2,198.5 ກິໂລກຣາມ, ຝິ່ນ 47 ກິໂລກຣາມ, ກັນຊາ 11.9 ກຣາມ, ເຄຕາມິນ 9.5 ກິໂລກຣາມ, ຢາອີ 1 ກິໂລກຣາມ. ບັນດາກົມອ້ອມຂ້າງກົມໃຫຍ່ຕຳຫຼວດເຂົ້າຮ່ວມກອງປະຊຸມຫ້າຄັ້ງ, ມີ 29 ສະຫາຍ, ສອງຝ່າຍໄດ້ປະສານສົມທົບກັນລົງຕິດຕາມເປົ້າໝາຍເຄື່ອນໄຫວຄ້າຂາຍຢາເສບຕິດມີເກົ້າຄັ້ງ ແລະ ກຸ່ມສ່ຽງຈາກການຄ້າມະນຸດທີ່ເປັນຄົນຫວຽດນາມ ສົ່ງກັບຄືນປະເທດທັງໝົດ 44 ຄົນ, ຍິງເຈັດຄົນ. ເຈົ້າໜ້າທີ່ກອງບັນຊາການ ປກສ ແຂວງຜົ້ງສາລີ ປະສານສົມທົບກັບເຈົ້າໜ້າທີ່ກອງບັນຊາການ ປກສ ແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ ລົງເຄື່ອນໄຫວວຽກງານວິຊາສະເພາະຢູ່ແຂວງຜົ້ງສາລີ, ສາມາດມ້າງຄະດີຢາເສບຕິດ, ອາວຸດເສິກ, ການຄ້າມະນຸດໄດ້ທັງໝົດ 16 ເລື່ອງ, ກັກຕົວເປົ້າໝາຍໄດ້ 27 ຄົນ, ຍິງໜຶ່ງຄົນ, ຕ່າງປະເທດຫ້າຄົນ, ຍຶດຂອງກາງຢາບ້າຈຳນວນ 26,938 ເມັດ, ຢາຝິ່ນ 300 ກຣາມ, ເຮໂຣອິນ 4.27 ກຣາມ, ລົດຈັກສາມຄັນ, ລົດໃຫຍ່ໜຶ່ງຄັນ, ປືນສັ້ນສາມກະບອກ ແລະ ລູກປືນ 21 ລູກ. ກອງບັນຊາການ ປກສ ແຂວງຜົ້ງສາລີ ແລະ ເມືອງທີ່ມີຊາຍແດນຕິດກັບຫວຽດນາມ ໄດ້ເປີດກອງປະຊຸມແລກປ່ຽນສະພາບ ແລະ ຂໍ້ມູນຂ່າວສານຮ່ວມກັນຈຳນວນ 13 ຄັ້ງ, ໄດ້ປະສານງານກັບອົງການຜູ້ຕາງໜ້າຕຳຫຼວດຫວຽດນາມປະຈຳລາວຢ່າງເປັນປົກກະຕິ ເປັນຕົ້ນແມ່ນ ການແລກປ່ຽນສະພາບ, ການປະສານງານແລກປ່ຽນຂໍ້ມູນຂ່າວສານ, ການແກ້ໄຂຫຼາຍຄະດີທີ່ກ່ຽວຂ້ອງກັບສອງປະເທດລາວ-ຫວຽດນາມ, ປະສານງານກ່ຽວກັບການແກ້ໄຂບັນຫາການລັກລອບຂົນສົ່ງ, ຄ້າຂາຍຢາເສບຕິດ, ກວດກາຂໍ້ມູນເປົ້າໝາຍ ແລະ ປະສານວຽກງານທີ່ກ່ຽວຂ້ອງອື່ນໆຢ່າງເປັນປົກກະຕິ. ດ້ານການຊ່ວຍເຫຼືອເຊິ່ງກັນແລະກັນ, ຕຳຫຼວດຫວຽດນາມໄດ້ຊ່ວຍເຫຼືອອຸປະກອນເຕັກນິກວິຊາສະເພາະໃຫ້ກຳລັງຕຳຫຼວດລາວຄື ຊ່ວຍປັບປຸງຍົກລະດັບສູນຄວບຄຸມກ້ອງວົງຈອນປິດ, ກ້ອງວົງຈອນປິດຈຳນວນ 62 ຊຸດ, ເຄື່ອງສະແກນຢາເສບຕິດແບບພົກພາຈຳນວນສອງເຄື່ອງ ແລະ ວັດຖຸອຸປະກອນຮັບໃຊ້ວິຊາສະເພາະຈຳນວນໜຶ່ງ. ຕຳຫຼວດຫວຽດນາມໄດ້ຊ່ວຍເຫຼືອຝຶກອົບຮົມວິຊາສະເພາະໄລຍະສັ້ນໃຫ້ກຳລັງຕຳຫຼວດລາວທັງໝົດເກົ້າຄັ້ງ, ມີຜູ້ເຂົ້າຮ່ວມ 181 ສະຫາຍ, ຊ່ວຍເຫຼືອພາຫະນະຮັບໃຊ້ຄື ລົດຈັກເວັບ 125 ຈຳນວນ 244 ຄັນ ເພື່ອປະກອບເຂົ້າຮັບໃຊ້ວຽກງານວິຊາສະເພາະຂອງຫ້ອງການປະສານງານ ປກສ ບ້ານ ລຽບຕາມຊາຍແດນ ແລະ ວັດຖຸອຸປະກອນຮັບໃຊ້ວິຊາສະເພາະອື່ນໆຈຳນວນໜຶ່ງ. ກະຊວງປ້ອງກັນຄວາມສະຫງົບຫວຽດນາມໄດ້ຊ່ວຍເຫຼືອສ້າງສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດໃຫ້ກະຊວງປ້ອງກັນຄວາມສະຫງົບລາວໜຶ່ງຫຼັງ ໄດ້ມອບຮັບສຳເລັດແລ້ວ. ນອກນີ້ຍັງມີການພົວພັນຮ່ວມມືທີ່ດີຫຼາຍຢ່າງ, ໂດຍສະເພາະແມ່ນການພົວພັນຮ່ວມມືຂອງບັນດາແຂວງທີ່ມີຊາຍແດນຕິດກັນ. ພາຍໃນກອງປະຊຸມ, ຜູ້ ຜູ້ແທນກອງປະຊຸມຍັງໄດ້ປະກອບຄວາມຄິດເຫັນຢ່າງກົງໄປກົງມາ ເພື່ອລາຍງານສະພາບ, ຜົນງານດ້ານດີ, ຂໍ້ຄົງຄ້າງ ເພື່ອຈະນຳໄປປັບປຸງແກ້ໄຂໃຫ້ມີຜົນສຳເລັດຫຼາຍຂຶ້ນກວ່າເກົ່າ. ຈາກນັ້ນ, ທັງສອງຝ່າຍກໍໄດ້ລົງນາມບົດບັນທຶກການຮ່ວມມືສະກັດກັ້ນ, ຕ້ານອາຊະຍາກຳ, ຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ ລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຄັ້ງທີ 14 ເພື່ອນຳໄປຈັດຕັ້ງປະຕິບັດຮ່ວມກັນໃນປີ 2026.